ສະບາຍດີ. ໃນວິດີໂອນີ້ອາຈານຈະມາອະທິບາຍກ່ຽວກັບສົມຜົນອີອົງໃຫ້ເນາະ. ຄືສົມຜົນອີອົງໂຕນີ້ຈະຢູ່ໃນເຄມີຊັ້ນ ມ.6 ເນາະ, ຢູ່ໃນບົດທີ 11 ມີແຕ່ນ້ອງໆມີປື້ນກໍເປີດໄປເບິ່ງບົດທີ 11 ເລີຍເນາະ. ແລ້ວການທີ່ວ່າເຮົາຈະຂຽນສົມຜົນອີອົງນີ້, ກ່ອນອື່ນນ້ອງໆຕ້ອງເຂົ້າໃຈຄຳວ່າອີອົງນີ້ກ່ອນເນາະ. ອີອົງນີ້ຄືຕົວທີ່ວ່າມັນເສຍເອເລັກໂຕຣນ ຫຼືວ່າຮັກເອເລັກໂຕຣນ ມັນຈຶ່ງກາຍເປັນອີອົງໄດ້, ເຊິ່ງວ່າຈະມີຢູ່ສອງຊະນິດເນາະ, ຄືອີອົງບວກ, ອັນໜຶ່ງແມ່ນອີອົງບວກ, ຕົວທີສອງນີ້ແມ່ນອີອົງລົບເນາະ, ຈະມີຢູ່ສອງຕົວນີ້. ຕົວຢ່າງ ຖ້າໜ້າຕີແບບນີ້, ຖ້າເປັນໜ້າຕີລ້າໆແບບນີ້ ເຮົາເອີ້ນວ່າອາຕອມເນາະ, ແຕ່ວ່າຖ້າເປັນໜ້າຕີ ແລ້ວມີເຄື່ອງໝາຍບວກ ບວກໜຶ່ງແບບນີ້ ເຮົາເອີ້ນວ່າອີອົງ, ອີອົງນາຕຣີອອມເນາະ. ເຊິ່ງວ່າໂຕທີ່ມັນກາຍເປັນບວກນີ້ ເພາະວ່າມັນເສຍເອເລັກໂຕຣນ. ຄລໍລົວເດ້, ຄລໍລົວສັນຍະລັກຄືນີ້ Cl ແມ່ນບໍ່? ແບບນີ້ຄລໍລົວເນາະ, ອາຕອມຂອງຄລໍລົວ. ແຕ່ວ່າຖ້າເປັນຄລໍລົວແລ້ວມີລົບຢູ່ເທິງນີ້ ໝາຍຄວາມວ່າລົບນີ້ ລົບລ້າໆ ໝາຍຄວາມລົບໜຶ່ງເນາະ, ລົບໜຶ່ງແບບນີ້ ໝາຍຄວາມວ່າຮັກເອເລັກໂຕຣນເຂົ້າມາ ເຮັດໃຫ້ກາຍເປັນອີອົງເນາະ. ໂຕນີ້ອີອົງລົບ, ອີອົງລົບແມ່ນໄດ້ຈາກການຮັກເອເລັກໂຕຣນເນາະ, ອີອົງບວກໄດ້ຈາກການເສຍເອເລັກໂຕຣນ. ແລ້ວຢູ່ໃນນີ້ເພິ່ນຈະໃຫ້ບົດເລກມາ, ລັກສະນະອາຈານຈະໃຫ້ຕົວຢ່າງເນາະ, ຈະລັກສະນະແບບນີ້. ເວລາທີ່ວ່າກວດກາ ຫຼືວ່າສອບເສັງເນາະ ຈະອອກຄຳຖາມແມ່ນລັກສະນະແບບນີ້, ເພິ່ນຈະວ່າ ຈົ່ງຂຽນສົມຜົນອີອົງເນາະ, ແລ້ວໃຫ້ສົມຜົນແບບນີ້ມາເນາະ, ແລ້ວໃຫ້ເຮົາຂຽນສົມຜົນອີອົງເນາະ. ສິ່ງທີ່ວ່າເຮົາຈະຂຽນໄດ້ຄື ກ່ອນທີ່ວ່າເຮົາຈະຂຽນໄດ້ ສິ່ງທີ່ວ່າເຮົາຄວນທີ່ຈະຮູ້ຫັ້ນຄືພາວະ, ອັນນີ້ສຳຄັນຫຼາຍເນາະ, ພາວະຂອງທາດ, ພາວະຂອງທາດນີ້. ເຊິ່ງວ່າສິ່ງທີ່ເຮົາຈຳເປັນຕ້ອງໄດ້ຮູ້ຄືຢູ່ໃນນີ້ ໃຫ້ເຮົາຮູ້ວ່າ S ເພິ່ນຈະໝາຍສັນຍະລັກ, ສັງເກດເບິ່ງຢູ່ໃນສົມຜົນເນາະ, ນ້ອງໆຈະເຫັນສັນຍະລັກຢູ່ໃນນີ້. ຕົວ S ຕົວນີ້ຈະເປັນ AQ ແມ່ນບໍ່? ຕົວນີ້ AQ ຕົວນີ້ AQ. ຢູ່ໃນສົມຜົນເພິ່ນໝາຍແບບນີ້ໃສ່ ເຮົາຕ້ອງຮູ້ຄວາມໝາຍວ່າເພິ່ນໝາຍຕົວນີ້ໃສ່ມັນໝາຍເຖິງຫຍັງເນາະ. ຕົວທີ່ເພິ່ນໝາຍແບບນີ້ໃສ່ມັນໝາຍເຖິງພາວະຂອງທາດເນາະ, ເຊິ່ງວ່າຕົວ S ນີ້ກໍຄືພາວະແຂງ, ພາວະແຂງເນາະ. ນີ້ ຢູ່ໃນນີ້ມີຕົວ S ສະແດງວ່າທາດນີ້ ບາຣີຊູນຟາດ ຕົວນີ້ແມ່ນທາດທີ່ວ່າເປັນທາດແຂງ. ຕໍ່ໄປຕົວ L ຕົວນີ້ພາວະແຫຼວ ຫຼືວ່າທາດແຫຼວເນາະ, ເຊັ່ນວ່ານ້ຳຈັ່ງຊີ້ ເພິ່ນຈະໝາຍຕົວ L ນີ້ໃສ່. ຕົວ G ນີ້ຈະເປັນທາດທີ່ວ່າພາວະກາສເນາະ, ພາວະກາສ ຫຼືວ່າທາດອາຍ ຫຼືວ່າທາດອາຍເນາະ. ຖ້າເປັນກາສ ຫຼືວ່າທາດອາຍ ເພິ່ນຈະໝາຍຕົວ G ໃສ່, ເຊັ່ນວ່າອາຍຮີໂດຣເຊນ ອາຍອົກຊີເຈນ ຈັ່ງຊີ້ເນາະ. ແລ້ວຕົວ AQ ນີ້ AQ ຈະໝາຍເຖິງທາດລະລາຍ. ທາດລະລາຍໃນທີ່ນີ້ໝາຍຄວາມວ່າທາດທີ່ວ່າສາມາດລະລາຍໃນນ້ຳໄດ້ເນາະ, ເພິ່ນຈະໝາຍ AQ. ແຕ່ວ່າຖ້າວ່າເພິ່ນຖາມວ່າທາດຄົງຕົວຢູ່ຈັກພາວະ ຫຼືວ່າທາດມີຢູ່ຈັກພາວະ, ໃຫ້ຕອບວ່າມີສາມພາວະ, ສາມພາວະຄືແຂງ, ແຫຼວ ແລະ ອາຍເນາະ. ທາດລະລາຍນີ້ຈະຈັດຢູ່ໃນພາວະແຫຼວຄືກັນເນາະ. ຖ້າວ່າເຮົາເວົ້າກ່ຽວກັບພາວະທາດລະລາຍ ຕົວນີ້ AQ ຕົວນີ້ກໍຈະລວມຢູ່ໃນພາວະແຫຼວນີ້ຄືກັນ. ແຕ່ວ່າເວລາໝາຍຢູ່ໃນສົມຜົນຈະໝາຍໄດ້ສີ່ແບບ ຄືແບບນີ້, ໝາຍໄດ້ທັງ AQ L S G ເນາະ. ເວລານ້ອງໆເຫັນຢູ່ໃນສົມຜົນ ເພິ່ນຈະໝາຍແບບນີ້. ໂອເຄ ແລ້ວແບບນີ້ ອາຈານຈະມາພາຂຽນເບິ່ງວ່າເຮົາຈະຂຽນສົມຜົນອີອົງແມ່ນຂຽນໄດ້ແບບໃດເນາະ. ການຂຽນສົມຜົນອີອົງນີ້ ຄືຢູ່ໃນນີ້ ຫຼັງຈາກທີ່ເຮົາຮູ້ພາວະນີ້ແລ້ວ ທາດທີ່ວ່າເປັນພາວະແຂງນະ, ພາວະແຫຼວ, ພາວະອາຍ ສາມຕົວນີ້ໃຫ້ຂຽນຄືເກົ່າເນາະ, ບໍ່ໃຫ້ແຍກ. ສາມພາວະນີ້ໃຫ້ຂຽນຄືເກົ່າ ບໍ່ແຍກ. ມີແຕ່ຕົວນີ້ AQ ໃຫ້ແຍກອອກເປັນອີອົງ, ແຍກເປັນອີອົງ, ເປັນອີອົງເນາະ, ອີອົງ. ໂອເຄ ຖ້າວ່າເຫັນທາດທີ່ວ່າມີພາວະ AQ ແບບນີ້ ໃຫ້ແຍກເປັນອີອົງ. ແລ້ວທາດທີ່ມີພາວະແຂງ ແຫຼວ ກາສ ແບບນີ້ໃຫ້ຂຽນສູດຄືເກົ່າ. ຕົວຢ່າງເນາະ ແບບນີ້ ນີ້ ໝາຍຄວາມວ່າໂຕທີ່ວ່າເຮົາຕ້ອງຂຽນອອກມາເປັນອີອົງຄືໂຕນີ້ ນີ້ ໂຕນີ້ແມ່ນບໍ່? ເພາະວ່າພາວະ AQ AQ ເດ້ ໂຕນີ້ AQ ສ່ວນໂຕນີ້ເດ້ ຂຽນຄືເກົ່າເນາະ ຂຽນໄວ້ຄືເກົ່າ ເພາະວ່າເປັນທາດແຂງ. ທາດແຂງຢູ່ໃນນີ້ໝາຍຄວາມວ່າທາດທີ່ເປັນຜຶກເນາະ ຜຶກ ຫຼືວ່າແຂງທີ່ວ່າບໍ່ສາມາດລະລາຍໃນນ້ຳໄດ້ ເຂົາເອີ້ນວ່າທາດທີ່ວ່າເປັນຜຶກເນາະ. ແລ້ວຢູ່ໃນນີ້ອີກຢ່າງໜຶ່ງທີ່ວ່າເຮົາຄວນຈະຮູ້ຄື ທາດທີ່ວ່າບໍ່ສາມາດລະລາຍນ້ຳໄດ້ເນາະ. ຢູ່ໃນນີ້ໃຫ້ເຮົາຈື່ສອງຢ່າງນີ້ພໍ. ມັນຈະມີຢູ່ໃນປຶ້ມ ມ.6 ມັນຈະມີທາດທີ່ວ່າໄດ້ລະລາຍໃນນ້ຳໄດ້ ມີ ເຂົາຈະບອກແບບນີ້ເນາະ. ທາດທີ່ບໍ່ລະລາຍໃນນ້ຳໄດ້ ມີ ຈ້ຳໆແບບນີ້ ມີທາດໃດທາດໃດຈະມີລະລາຍເນາະ. ແຕ່ວ່າເຮົາບໍ່ຈຳເປັນຈື່ທັງສອງ ເຮົາຈື່ແຕ່ທາດທີ່ບໍ່ລະລາຍນ້ຳ. ທາດທີ່ວ່າເກືອທີ່ບໍ່ສາມາດລະລາຍນ້ຳ ຈະມີເກືອຂອງຊູນຟາດຂອງຈຸ 2A. ຈຸ 2A ມີທາດໃດແດ່? ຈຸ 2A ກໍຈະມີພວກເບລີ ນີ້ ເບລີ ມາເຢ ການຊີ ບາລີ ແລ້ວກໍຕໍ່ໆອີກສອງສາມທາດບໍ. ແຕ່ວ່າເຮົາຈື່ເອົາທາດທີ່ວ່າສ່ວນຫຼາຍ ທີ່ວ່າໄດ້ນຳໃຊ້ຫຼາຍກໍຄືການຊີ ບາລີ ມາເຢ ພວກນີ້ເນາະ. ແລ້ວເວລານີ້ສັງເກດເບິ່ງ ເພາະວ່າຍົກເວັ້ນມາເຢ ສະແດງວ່າມາເຢສາມາດລະລາຍໄດ້. ມາເຢນີ້ສາມາດລະລາຍໄດ້ໃນບາງທາດເນາະ ສາມາດລະລາຍໄດ້ໜ້ອຍໜຶ່ງ. ຕົວຢ່າງເຊັ່ນ ບາລີ ມາເຢ ຟອສຟາດ ຈັ່ງຊີ້ ສາມາດລະລາຍໃນນ້ຳໄດ້ໜ້ອຍໜຶ່ງ. ມາເຢ ຊູນຟາດ ຈັ່ງຊີ້ ລະລາຍໄດ້ໜ້ອຍໜຶ່ງເນາະ ຖ້າວ່າອຸນຫະພູມຮ້ອນຫຼາຍ. ແລ້ວຢູ່ໃນນີ້ ເບລີກໍບໍ່ລະລາຍ ການຊີກໍບໍ່ລະລາຍ ບາລີກໍບໍ່ລະລາຍ. ຕົວຢ່າງເຊັ່ນວ່າ ການຊີມາຢູ່ກັບ SO4 ແບບນີ້ ສະແດງວ່າໂຕນີ້ບໍ່ລະລາຍໃນນ້ຳ ໝາຍພາວະຕ້ອງໝາຍເປັນຕົວ S ແບບນີ້ໃສ່. ການຊີກາໂບນາດ ນີ້ ແບບນີ້ ເວລາໝາຍພາວະໃສ່ກໍຕ້ອງໝາຍຕົວ S ແບບນີ້ໃສ່ເນາະ. ນີ້ ແລ້ວກໍຕົວທີ່ບໍ່ລະລາຍຕົວທີສອງ ຄືເກືອຂອງພວກຈຸໂລຫະ ຈຸພວກຮາໂລເຊນເນາະ ເກືອຂອງຮາໂລເຊນ ທີ່ວ່າເກືອຂອງເງິນເນາະ ເງິນ ຕົວຢ່າງວ່າເງິນໂກລົວ ນີ້ ເງິນໂກລົວ ເງິນອີອົກດົວ ຈັ່ງຊີ້ ທອງໂກລົວ ທອງໂກລົວ ແບບນີ້. ພວກທາດນີ້ຈະບໍ່ລະລາຍໃນນ້ຳນະ ເກືອຂອງພວກເງິນ ບາລໍ ທອງ ແລ້ວກໍຊືນ ພວກນີ້ ເວລາໄປຢູ່ກັບໂລຫະ ໄປຢູ່ກັບພວກຮາໂລເຊນນີ້ຈະບໍ່ລະລາຍນ້ຳເນາະ ບໍ່ລະລາຍນ້ຳ ເທົ່ານີ້. ສ່ວນທີ່ເຫຼືອເດ ນອກຈາກນີ້ລະລາຍນ້ຳໝົດເນາະ ນອກຈາກຕົວທີ່ອາຈານບອກມານີ້ ສາມາດລະລາຍໃນນ້ຳໄດ້ ພຽງເທົ່ານີ້. ຖ້າເຮົາຈື່ຕົວນີ້ວ່າເປັນຕົວທີ່ບໍ່ລະລາຍ ຖ້າວ່ານອກເໜືອຈາກຕົວທີ່ເຮົາບໍ່ຈື່ກໍຄືຕົວທີ່ລະລາຍເນາະ. ໂອເຄ ເຮົາມາເບິ່ງນີ້ ສັງເກດເບິ່ງເນາະ ຢູ່ໃນນີ້ຖ້າເພິ່ນໝາຍພາວະມາແບບນີ້ ມັນຈະງ່າຍເລີຍ ຄືເຮົາມີແຕ່ແຍກອອກມາເນາະ ຈາກຕົວນີ້ ນາຕີ ເຮົາກໍແຍກອອກມາ ນາຕີ ຄ່າເຄມີ 1 ກໍບວກ 1 ນີ້ ແລ້ວມີ 2 ນີ້ໃຫ້ເຮົາຂຽນໃສ່ຕໍ່ໜ້າ 2 ບວກໃຫ້ກັບຕົວນີ້ SO4 SO4 ຕົວນີ້ຈະກາຍເປັນ 2 ລົບເນາະ ໄຟຟ້າບັນຈຸໃສ່ ແຕ່ລະຕົວນີ້ໝາຍພາວະໃສ່ຄືເກົ່າ ຈະໝາຍພາວະ AQ ຕົວນີ້ AQ ໃສ່ ຕົວນີ້ກໍ AQ ໃສ່ເນາະ ບວກໃຫ້ກັບ ນີ້ ຕົວນີ້ພາວະ AQ ສາມາດແຍກອອກໄດ້ ແຍກຄືຈະໄດ້ບາລີ ບາລີຢູ່ຈຸ 2A ຄ່າເຄມີເທົ່າ 2 ຕົວນີ້ຈະກາຍເປັນ 2 ບວກ ບວກໃຫ້ກັບ NO3 NO3 ມີ 2 ຢູ່ນີ້ ໃຫ້ຂຽນ 2 ໃສ່ຕໍ່ໜ້າເນາະ ບໍ່ໃຫ້ຂຽນໃສ່ວົງເລັບຄືເກົ່າເດ້ ໃຫ້ເອົາຕົວທີ່ເປັນຕົວຫ້ອຍນີ້ມາຂຽນໃສ່ທາງໜ້າເນາະ. ຕົວນີ້ຄ່າເຄມີເທົ່າລົບ 1 ຈະກໍລົບ 1 ບໍ່ ລົບ 1 ຕໍ່ໄປໄດ້ຕົວນີ້ ນາຕີ ບວກ 1 ບວກໃຫ້ກັບ NO3 ລົບ ນີ້ ອັນນີ້ໝາຍພະຍາ ອາຈານບໍ່ໝາຍໃສ່ ແຕ່ວ່ານ້ອງໆຢ່າລືມໝາຍໃສ່ເດີ. ແຕ່ລະຕົວນີ້ AQ ຕົວທີ່ເປັນອີອົງເນາະ ຕົວທີ່ມີບວກມີລົບນີ້ ໝາຍພາວະລະລາຍນີ້ໃສ່ສະເໝີເນາະ ທາດລະລາຍນີ້ໃສ່ສະເໝີ ຕົວທີ່ມີບວກມີລົບ ແລ້ວເວລາໝາຍພາວະໃຫ້ໃສ່ AQ AQ ທຸກຕົວເລີຍ ທຸກໆຕົວເນາະ ບວກໃຫ້ກັບ ຕົວນີ້ຂຽນຄືເກົ່າເນາະ ເພາະວ່າເປັນທາດແຂງ ຂຽນຄືເກົ່າ SO4 ທາດແຂງແບບນີ້. ໂອເຄ ຫຼັງຈາກທີ່ຂຽນແບບນີ້ໄດ້ເນາະ ຫຼັງຈາກທີ່ຂຽນແບບນີ້ໄດ້ ໃຫ້ເຮົາຕັດໂຕທີ່ວ່າຄືກັນອອກໄປ ນີ້. ເວລານີ້ກ່ອນທີ່ເຮົາຈະຂຽນສົມຜົນ ເຮົາຕ້ອງຊັ່ງຊາແມ່ນບໍ່? ຊັ່ງຊາ ເມື່ອກີ້ອາຈານລືມບອກໃຫ້ຊັ່ງຊາເນາະ ແຕ່ວ່າຕົວນີ້ເຮົາຊັ່ງຊາໃສ່ ສັງເກດເຮົາຊັ່ງຊາ ເຮົາຈະໄດ້ຕື່ນ 2 ໃສ່ນີ້ແມ່ນບໍ່? ຕື່ນ 2 ໃສ່ ໂອເຄ ລອງຊັ່ງຊາໃສ່ກ່ອນ. ຊັ່ງຊາເວລານີ້ເຮົາຕື່ນ 2 ໃສ່ຕົວນີ້ ເວລາເຮົາຂຽນເຮົາກໍຕ້ອງໃສ່ 2 ໃສ່ນີ້ແມ່ນບໍ່? ຕົວນີ້ແຍກອອກມາ ຕົວນີ້ກໍຕ້ອງເປັນ 2 ໃສ່ນີ້. ນີ້ ເວລານີ້ຕົວທີ່ຄືກັນຈະຂະຈອນກັນໝົດໄປ ຄືຕົວນີ້ ນີ້ ກັບໂຕນີ້ຢູ່ຄົນລະເບື້ອງບໍ່ ແຕ່ວ່າຄືກັນ ອີອົງຂອງໜ້າທີ່ນີ້ຄືກັນ ຂະຈອນໝົດໄປ. ໂຕນີ້ອີອົງຂອງໂຕຕໍ່ໄປຄືນີຕຣາ ນີຕຣາໂຕນີ້ຢູ່ເບື້ອງນີ້ຈະໝົດໄປ ສະແດງວ່າຢູ່ເບື້ອງນີ້ເຫຼືອແຕ່ສອງຕົວຄື ເຮົາຈະຂຽນອອກມາ ໂຕນີ້ໃຫ້ຂຽນຕົວບວກຢູ່ທາງໜ້າກໍໄດ້ເນາະ. ສ່ວນຫຼາຍຕົວບວກນີ້ເພິ່ນຈະຂຽນໄວ້ທາງໜ້າ ສະນັ້ນເຮົາຂຽນໄວ້ທາງໜ້າ AQ ບວກໃຫ້ກັບ SO4 ສອງລົບນີ້ ໂຕນີ້ AQ ຄືກັນເນາະ ໄດ້ບາຣີຊູນຟັດ ອັນນີ້ເປັນທາດແຂງນີ້. ສະນັ້ນຢູ່ໃນນີ້ສະຫຼຸບໄດ້ວ່າສົມຜົນອີອົງຄືໂຕນີ້ ສົມຜົນອີອົງເນາະ ອີອົງນີ້ ສົມຜົນອີອົງຂອງປະຕິກິລິຍາໂຕນີ້ຄືໂຕນີ້ ຂັ້ນຕອນເນາະ ນີ້ ໝົດເທົ່ານີ້. ສົມຜົນອີອົງຂອງປະຕິກິລິຍາໂຕນີ້ແມ່ນໂຕສຸດທ້າຍນີ້. ໂອເຄ ຜ່ານໄປຂໍ້ນີ້ ເບິ່ງອີກຂໍ້ໜຶ່ງເນາະ ເບິ່ງອີກຂໍ້ໜຶ່ງ ອາຈານຈະໃຫ້ຕົວຢ່າງອີກຂໍ້ໜຶ່ງ ຕົວຢ່າງຂໍ້ທີສອງ ລອງເບິ່ງເນາະ ຕົວຢ່າງຂໍ້ທີສອງ. ໂອເຄ ລອງເບິ່ງ ກ່ອນອື່ນແມ່ນເຮົາມາເບິ່ງວ່າສົມຜົນນີ້ສັ່ງສາຫຼືຍັງ ຖ້າຍັງສັ່ງສາໃສ່ກ່ອນເນາະ. ເຮົາມາເບິ່ງ ຍັງບໍ່ເທົ່າບໍ່? ສະແດງວ່າຕ້ອງຕື່ນສອງຊະນິດນີ້. ຫຼັງຈາກທີ່ເຮົາສັ່ງສາໄດ້ໝົດເນາະ ສັ່ງສາໃຫ້ເທົ່າແລ້ວ ເຮົາມາເບິ່ງວ່າພາວະເນາະ ພາວະໂຕໃດທີ່ເຮົາສາມາດແຍກອອກໄດ້ ຄືໂຕນີ້ ໂຕທີໜຶ່ງ ໂຕທີໜຶ່ງ ໂຕທີສອງ ສອງໂຕນີ້ເຮົາສາມາດແຍກອອກໄດ້. ສະນັ້ນຂຽນແຍກອອກມາເລີຍ ເປັນສອງຮີໂດຣເຊນ ຕ້ອງບວກໜຶ່ງໃສ່ເນາະ ບວກໃຫ້ກັບຄລໍລົວ ແຕ່ມີສອງຢູ່ຕໍ່ໜ້ານີ້ ໃຫ້ຂຽນສອງໃສ່ນີ້ຄືເກົ່າ ເປັນຄລໍລົວ ອີອົງຂອງຄລໍລົວເນາະ. ຫຼັງຈາກແຍກໄດ້ສອງໂຕນີ້ອອກມາ ຄືອາຈານບອກ ຢ່າລືມຕື່ນໂຕນີ້ໃສ່ AQ AQ ພາວະໃສ່ເນາະ AQ ໃສ່ນີ້ ໃສ່ທຸກໆຕົວ ໂຕທີ່ມີບວກມີລົບແບບນີ້ ບວກໃຫ້ກັບທາດຕໍ່ໄປ ບວກໃຫ້ກັບທາງນີ້ ຂຽນຄືເກົ່າ ການຊີກາໂບນາດໂຕນີ້ ນີ້ ຂຽນໄວ້ແບບນີ້. ເພາະວ່າຫຍັງ? ເພາະວ່າເປັນທາດແຂງບໍ່? ທາດແຂງເນາະ ຄືອາຈານບອກວ່າຖ້າເປັນ S ເປັນ L ເປັນ G ໃຫ້ຂຽນຄືເກົ່າ. ບາດນີ້ເຮົາຈະໄດ້ໂຕນີ້ ການຊີສອງບວກ ບວກໃຫ້ກັບສອງ ມີຫ້ອຍສອງຢູ່ນີ້ບໍ່? ສະນັ້ນເອົາມາຂຽນໃສ່ທາງໜ້າເປັນສອງຄລໍລົວແບບນີ້. ບ່ອນນີ້ຈັບໝາຍ AQ AQ ໃສ່ຄືກັນ ບວກໃຫ້ນ້ຳ ໂຕນີ້ຂຽນໄວ້ຄືເກົ່າ ເພາະວ່າເປັນພາວະແຫຼວ ອາຈານບອກວ່າຖ້າພາວະແຫຼວນີ້ຂຽນຄືເກົ່າ ບວກໄອກາໂບນິດ ພາວະກາສກໍຂຽນຄືເກົ່າ. ນີ້ ເວລານີ້ເຮົາຈະເບິ່ງວ່າໂຕໃດທີ່ຄືກັນ ສະນັ້ນເຮົາກໍຂັດຈ້ອນໂຕທີ່ຄືກັນອອກໄປ ໂຕທີ່ຄືກັນຄືໂຕນີ້ ຕຶກ ໂຕນີ້ ຂັດໂຕນີ້ບໍ່? ສະແດງວ່າສອງໂຕນີ້ໝົດໄປ ຄລໍລົວໝົດໄປ ໂຕທີ່ບໍ່ຄືກັນກໍບໍ່ມີໂຕຂັດຈ້ອນ ຂຽນຄືນບໍ່? ສອງອີອົງ AQ ບວກໃຫ້ກັບການຊີກາໂບນາດ ພາວະແຂງເນາະ ພາວະແຂງ ຈະໄດ້ການຊີສອງບວກ ບວກໃຫ້ກັບນ້ຳ ບວກໃຫ້ກັບ CO2 ຄືເກົ່ານີ້. ສະນັ້ນສົມຜົນອີອົງກໍຄືໂຕນີ້ ສົມຜົນອີອົງເນາະ ນີ້ ຄຳຕອບຂອງເຮົາຄືສົມຜົນອີອົງຄືໂຕນີ້ ໂຕສຸດທ້າຍທີ່ວ່າບໍ່ມີໂຕຂັດຈ້ອນນີ້ຄືຄຳຕອບສົມຜົນອີອົງຄືໂຕນີ້. ໂອເຄ ຜ່ານໄປສອງຂໍ້ ນ້ອງໆໜ້າຈະເຂົ້າໃຈຫຼາຍຂຶ້ນ. ສະນັ້ນອາຈານພາໄປເບິ່ງບົດຝຶກຫັດຂອງ ມ.6 ບົດທີ 11 ນີ້ ຢູ່ໃນໜ້າທີ 62 ເນາະ 62 ແຕ່ອາຈານຂຽນອອກມານີ້ເພື່ອໃຫ້ເບິ່ງສະດວກຂຶ້ນ. ຢູ່ໃນນີ້ ຂໍ້ທີໜຶ່ງເນາະ ບົດຝຶກຫັດຂອງຂໍ້ທີໜຶ່ງຢູ່ໃນໜ້າທີ 62. ໂອເຄ ມີແຕ່ນ້ອງໆເປີດປຶ້ມໄປເບິ່ງເລີຍເນາະ. ຢູ່ໃນນີ້ຄຳຖາມເພິ່ນຈະວ່າ ຈົ່ງຂຽນສົມຜົນອີອົງຂອງປະຕິກິລິຍາລະຫວ່າງສອງທາດນີ້ເນາະ. ແຕ່ວ່າກ່ອນທີ່ເຮົາຈະໄປຂຽນສົມຜົນອີອົງ ເຮົາຕ້ອງຂຽນໃຫ້ໄດ້ວ່າສອງໂຕນີ້ບວກກັນໄດ້ຫຍັງຢູ່ນີ້ກ່ອນເນາະ ໄດ້ໂຕໃດກັບໂຕໃດຢູ່ນີ້ກ່ອນ. ສະນັ້ນເຮົາຕ້ອງຂຽນສົມຜົນໃຫ້ເປັນບໍ່ ຄືສິ່ງສຳຄັນເນາະ. ໂອເຄ ລອງຂຽນເບິ່ງກ່ອນ. ຢູ່ໃນນີ້ເຮົາຈະໄດ້ວ່າ ໂຕນີ້ເຮົາຈະໄດ້ຮັກແມ່ນບາລີ ເຫັນບໍ່? ບາລີ